ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດຕົ້ມເຝີ ຫຼືວ່າຕົ້ມນ້ຳຊຸບເຝີແບບລາວໆເນາະທຸກຄົນເນາະ. ຜູ້ໃດທີ່ວ່າຢາກກິນນຳກັນ ປະ ແລ້ວລອງໄປເຮັດກິນນຳກັນເລີຍເດີ. ຂັ້ນຕອນທຳອິດເຮົາກໍຊິມາຄ້າງໝໍ້ເຮັດນ້ຳຊຸບກັນກ່ອນເນາະ. ມື້ນີ້ແມ່ນເຮົາຈະເອົາຜັກຫອມຫົວແດງເນາະ ຫອມໜ້ອຍຫັ້ນນະ ລົງໄປໃສ່ເນາະ ແລ້ວກໍຕາມດ້ວຍແປ້ງນົວ ຂະໜໍ່ ແລ້ວກະນ້ຳມັນຫອຍແດ່ເນາະ ແລ້ວກໍຈະຕາມດ້ວຍນ້ຳປາ. ຈາກນັ້ນເຮົາກໍຈະໃສ່ເກືອແດ່ຈັກໜ້ອຍໜຶ່ງ. ສຳລັບນ້ຳຊຸບເຝີຂອງເຮົາມື້ນີ້ແມ່ນເຮົາຈະເລືອກເປັນກະດູກງົວເນາະທຸກຄົນ. ຖ້າວ່າໄດ້ກະດູກງົວມາເຮັດນ້ຳຊຸບເຝີແລ້ວກໍຖືວ່າສຸດຍອດເລີຍເດ້ທຸກຄົນ ເພາະວ່າເຝີງົວນີ້ມັນກໍເປັນອີ່ຫຍັງທີ່ວ່າແຊບເນາະທຸກຄົນເນາະ. ເຮົາກໍຊິມາລ້າງທຳຄວາມສະອາດກ່ອນເນາະ ແລະເມື່ອເວລາທີ່ວ່າເຮົາລົງໄປຕົ້ມໃນນ້ຳຊຸບເນາະ ມັນກໍຈະບໍ່ເປື້ອນ ແລ້ວກໍບໍ່ເໝັນຄາວອີກເນາະທຸກຄົນເນາະ. ແລະສຳລັບການຕົ້ມນ້ຳກະດູກງົວນີ້ເນາະ ແມ່ນເຮົາກໍຈະຕົ້ມໃຊ້ເວລາດົນໆແດ່ເນາະທຸກຄົນ, ຍິ່ງດົນເທົ່າໃດກໍແຮ່ງຍິ່ງແຊບຫັ້ນນະ ເພາະວ່າມັນຈະເຮັດໃຫ້ນ້ຳຊຸບຫັ້ນນະ ກົມກ່ອມນົວດີ ແລ້ວກະສຸດຍອດເລີຍແຫຼະທຸກຄົນ. ຖ້າວ່າເຮົາຕົ້ມໄວ້ດົນເທົ່າໃດ ຍິ່ງໃຊ້ເວລາດົນໆໄປເນາະ ມັນກະແຮ່ງເຮັດໃຫ້ນົວຄັກຫັ້ນນະທຸກຄົນ ເພາະວ່ານ້ຳຂອງກະດູກ ແລ້ວກະຄໍອີ່ຫຍັງຕ່າງໆ ທີ່ວ່າມັນຢູ່ໃນກະດູກຫັ້ນນະ ມັນກະຈະອອກມາເນາະ. ແລະຫຼັງຈາກທີ່ວ່າເຮົາລ້າງທຳຄວາມສະອາດແລ້ວເນາະ ເຮົາກະຈະເອົາກະດູກນະລົງໄປຕົ້ມໃນໝໍ້ເລີຍເດີທຸກຄົນເດີ. ມື້ນີ້ແມ່ນເຮົາຈະຕົ້ມຕຸນໄວ້ປະມານ 1 ຊົ່ວໂມງເນາະ ເພື່ອວ່າໃຫ້ຊີ້ນທີ່ວ່າມັນຕິດໃນກະດູກນະເປື່ອຍດີ ແລ້ວກະເພື່ອເພີ່ມຄວາມຫອມເນາະ ເຮົາຈະໃສ່ຮາກຜັກຊີລົງໄປນຳເນາະທຸກຄົນ ແລ້ວກະຕາມດ້ວຍຂີງ. ແຕ່ຖ້າຜູ້ໃດທີ່ວ່າບໍ່ມັກກະບໍ່ໃສ່ກະໄດ້ເດີທຸກຄົນເດີ. ແລ້ວເຮົາຕົ້ມໃຊ້ເວລາໄປປະມານ 1 ຊົ່ວໂມງແລ້ວເນາະ. ບາດນີ້ເຮົາກະວ່າຊີ້ນທີ່ວ່າມັນຕິດຢູ່ໃນກະດູກນະເປື່ອຍດີເນາະ, ບາດນີ້ເຮົາກະຈະທາວຂຶ້ນມາເນາະທຸກຄົນ. ທາວຂຶ້ນມາເພື່ອວ່າຈະຊອຍເອົາຊີ້ນເປື່ອຍຫັ້ນນະ ອອກຈາກກະດູກອອກໄວ້ກ່ອນເນາະ. ແລະມື້ນີ້ເຮົາກໍຈະມີຊີ້ນຂາລາຍແດ່ເນາະທຸກຄົນເນາະ ແລ້ວກະລູກຊີ້ນເນາະ ແລ້ວກະສ່ວນເຄື່ອງຄຽງຂອງມັນເນາະ ເຮົາກໍຈະໃສ່ໝາກເລັ່ນເນາະ ຜັກຫອມ ແລ້ວກະຫອມຫົວໃຫຍ່ແດ່ເນາະ ຊອຍເປັນຕອນນ້ອຍໆເນາະທຸກຄົນ. ແລະນີ້ກໍແມ່ນເຄື່ອງຫອມເນາະທຸກຄົນ, ອັນນີ້ກໍແມ່ນຜັກບົວຈຽວທີ່ວ່າເຮົາຈຽວໄວ້ເນາະ ແລະນີ້ກໍແມ່ນສ່ວນທີ່ວ່າເຮົາຈະກິນກັບເນາະທຸກຄົນເນາະ, ກຽມເຄື່ອງປຸງ ແລ້ວກະເຄື່ອງກິນກັບໄວ້ເນາະ. ແລ້ວກໍຈະມີໝາກນາວ ໝາກເຜັດດິບແດ່ ແລ້ວກະພິກຈຽວເນາະທຸກຄົນເນາະ, ພິກຈຽວ ຫຼືວ່າພິກນ້ຳມັນນັ້ນແຫຼະເນາະ, ຈະມີຫຼາຍຢ່າງຢູ່ເນາະ. ມື້ນີ້ກໍຈະມີຖົ່ວງອກແດ່. ບາດນີ້ຂັ້ນຕອນຂອງເຮົາກໍຈະມາລວກເສັ້ນໃສ່ເລີຍເນາະ ແລ້ວກໍຕາມດ້ວຍຖົ່ວງອກ ຫອມໃຫຍ່ ແລ້ວກະໝາກເລັ່ນເນາະທຸກຄົນເນາະ, ແລ້ວກໍຕາມດ້ວຍຜັກຫອມແດ່ ແລ້ວກະຊີ້ນຂາລາຍທີ່ວ່າເຮົາຊອຍໄວ້ເປັນຕອນບາງໆນະທຸກຄົນ. ຜູ້ໃດທີ່ວ່າບໍ່ມັກແບບລວກໆເນາະ ກໍສາມາດເອົາຊີ້ນຂາລາຍນະລົງໄປຕົ້ມໃຫ້ມັນສຸກໆກ່ອນເນາະ ແລ້ວຈັ່ງເອົາມາໃສ່ໃນຖ້ວຍກໍໄດ້ເດີ. ແຕ່ວ່າມື້ນີ້ເນາະ ຂ້ອຍຈະເລືອກເປັນການແບບວ່າເອົາມາໃສ່ໃນຖ້ວຍ ແລ້ວກະລວກນ້ຳຮ້ອນລົງໄປເລີຍເນາະ, ຈະເຮັດໃຫ້ແບບວ່າມັນບໍ່ສຸກເກີນໄປຫັ້ນນະທຸກຄົນ. ມັນກະຈະໄດ້ຄວາມຮູ້ສຶກແບບວ່າກິນເຝີຂາລາຍແບບແຊບໆຫັ້ນນະ. ເຮົາກໍຈະຕັກນ້ຳຊຸບລົງໄປໃສ່ໃນຖ້ວຍເຮົາເລີຍ. ພໍຕັ້ງແຕ່ຕັກນ້ຳຊຸບລົງໄປໃສ່ໃນຖ້ວຍເນາະ ກໍບອກໄດ້ເລີຍວ່າກິ່ນຫອມຂອງນ້ຳຊຸບ ແລ້ວກະກິ່ນຫອມຂອງເຄື່ອງປຸງ ບໍ່ວ່າຈະເປັນໝາກນາວ ຫຼືວ່າຜັກທຽມ ຜັກບົວຈຽວ ແລ້ວກະກິ່ນຂອງໝາກພິກຈຽວຫັ້ນນະທຸກຄົນ. ບອກໄດ້ເລີຍວ່າຫອມ ແລ້ວກະໜ້າຕາສີສັນເປັນຕາແຊບ ຕາແຊບເລີຍແຫຼະທຸກຄົນ. ລົດຊາດນີ້ກະຖືວ່າສຸດຍອດເລີຍເດ້ທຸກຄົນ, ຍົກໂປ້ໃຫ້ເລີຍເດີ. ອັນນີ້ກະແມ່ນສູດເຝີແບບລາວໆ, ຜູ້ໃດທີ່ວ່າສົນໃຈຢາກລອງເຮັດກະລອງເອົາໄປເຮັດກິນໄດ້ເລີຍເດີທຸກຄົນເດີ. ວິທີເຮັດແບບງ່າຍໆ ແຕ່ວ່າລົດຊາດນີ້ຂັ້ນເທບ. ດຽວເຈີກັນໃໝ່ເມນູໜ້າ, ສຳລັບມື້ນີ້ ບາຍບາຍ.